ກົມກິລາລະດັບສູງປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງປະເພດ 4 ແລະ ປະເພດ 5. ໃນວັນທີ 29 ພຶດສະພາ 2025 ທີ່ຫ້ອງປະຊຸມຄະນະກຳມະການໂອລິມປິກແຫ່ງຊາດລາວ, ກົມກິລາລະດັບສູງ, ກະຊວງສຶກສາທິການ ແລະ ກິລາ ໄດ້ມີພິທີປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງປະເພດ 4 ແລະ ປະເພດ 5 ໂດຍໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ສີຈັນ ຈິດຕະປັນຍາ ວ່າການແທນຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຜູ້ຕາງໜ້າຈາກກົມຈັດຕັ້ງ ແລະ ພະນັກງານ, ແຂກຖືກເຊີນຈາກກົມອ້ອມຂ້າງ ແລະ ພະນັກງານວິຊາການພາຍໃນກົມເຂົ້າຮ່ວມ. ທ່ານນາງ ໄພວັນ ແທ່ງຄຳ ຮອງຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງສຶກສາທິການ ແລະ ກິລາ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານຂອງກົມກິລາລະດັບສູງສາມຕຳແໜ່ງດັ່ງນີ້: ແຕ່ງຕັ້ງທ່ານນາງ ເພັດສະໄໝ ພາລາສີ ຮອງຫົວໜ້າພະແນກຈັດການແຂ່ງຂັນກິລາ ເປັນຫົວໜ້າພະແນກຈັດການແຂ່ງຂັນກິລາ ກົມກິລາລະດັບສູງ. ແຕ່ງຕັ້ງທ່ານ ບຸນຍາແສງ ນະຊຽງຄຳ ຮອງຫົວໜ້າພະແນກກວດກາ, ຕິດຕາມ ແລະ ປະເມີນຜົນ ເປັນຫົວໜ້າພະແນກກວດກາ, ຕິດຕາມ ແລະ ປະເມີນຜົນ ແລະ ທ່ານນາງ ຄຳບາງ ສົມພັນທອງ ວິຊາການ ເປັນຮອງຫົວໜ້າພະແນກຈັດການແຂ່ງຂັນກິລາລະດັບສູງ. ໂອກາດດຽວກັນ, ທ່ານປະລິນຍາເອກ ສຳລານ ພັນຄະວົງ ກໍໄດ້ຮຽກຮ້ອງໃຫ້ພະນັກງານທີ່ຍັງບໍ່ທັນໄດ້ບັນຈຸຊັບຊ້ອນຮັບຕຳແໜ່ງບໍລິຫານອື່ນໆ ໃຫ້ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ, ສູ້ຊົນ, ເສຍສະຫຼະທຸກດ້ານ, ເຮັດເພື່ອສ່ວນລວມ, ເຮັດເພື່ອພາລະບົດບາດຂອງກົມ ໃຫ້ມີທ່າກ້າວທີ່ພົ້ນເດັ່ນກວ່າເກົ່າ. ສ່ວນຜູ້ທີ່ໄດ້ຮັບຕຳແໜ່ງໃໝ່, ເຊິ່ງເປັນວຽກທີ່ມີຄວາມສຳຄັນ ແລະ ມີກຽດອັນສະຫງ່າ, ສະນັ້ນ ທຸກຄົນຕ້ອງກຳແໜ້ນພາລະບົດບາດ, ບັນດາເນື້ອໃນເອກະສານສຳຄັນຕ່າງໆ ທີ່ເປັນນິຕິກຳ ເພື່ອເປັນບ່ອນອີງໃນການເດີນໜ້າ, ລວມທັງຕິດຕາມການເຮັດວຽກໃຫ້ມີລັກສະນະໜັກແໜ້ນ, ໂດຍສະເພາະຫຼັກການ, ລະບຽບການ ແລະ ແຜນການຕ່າງໆ ເພື່ອພ້ອມກັນຈັດຕັ້ງປະຕິບັດໃຫ້ເກີດຜົນປະໂຫຍດສູງສຸດຕໍ່ກົມ, ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ.